ເພາະວ່າມັນຜ່ານເພິ່ນໄວ້ແດ່ໜ້ອຍໜຶ່ງ. ເພິ່ນພີ່ນ້ອງເອີຍເນາະ ນ້ອງສອນກະມາຊ່ອຍວຽກຊ່ວງໜຶ່ງ ບອກໃຫ້ມາກ່ຽວເອົາ ບໍ່ມາພີ່ນ້ອງເອີຍເນາະ. ກະເລີຍຊິເອົາໄປຝາກເພິ່ນນີ້ລອບນີ້ ນີ້ເນາະ ສອງກະສອບພີ່ນ້ອງເອີຍເນາະ. ຕີເປັນກິໂລກະປະມານ 40 ກິໂລຕໍ່ສອບໜຶ່ງເນາະ 30 ກວ່າ ເພາະວ່າເຂົ້າ ຖ້າເຮົາປະໄວ້ດົນນີ້ມັນກະຊິເບົາເນາະ. ຖ້າ ຫຼັກເຂົ້າທີ່ຂາຍໄດ້ນັ້ນ ອອກມາຊື້ແນວອື່ນ ມັນກໍບໍ່ເຫັນແມ່ນວ່າຕົ້ນທຶນກຳໄລນະ. ຊິເອົາຢູ່ ຂະໜົມນີ້ກະຊິເອົາຊ່ອຍຢູ່. ຄັບ. ໂທ້ ເຂົ້າກອງເຈັ້ງເຄັ່ງບາດນີ້ພີ່ນ້ອງເອີຍ ປຶບ ສອງ ສີ່ ຫົກ ແປດ 10 12 14 16 18 20 22 24 25 ເຂົ້າໃໝ່ 25 ກະສອບພີ່ນ້ອງເອີຍ. ອັນນີ້ເປັນເຂົ້າເກົ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ເຈັດກະສອບ ເຂົ້າປີກາຍນີ້ເນາະ. ໂທ້ ພີ່ນ້ອງເອີຍ ເນາະ ກ່ອນອື່ນເດີພີ່ນ້ອງເອີຍ ກ່ອນຊິເດີນທາງຂຶ້ນເໜືອມື້ນີ້ພີ່ນ້ອງ ກັບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າ ບັນຍາກາດຕອນສວຍໆ ມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກພາລູກສາວໄປສົ່ງເຂົ້າໂຮງຮ່ຳໂຮງຮຽນຮຽບຮ້ອຍເນາະ ທາງບ່າວຈັນກໍຫວນຄືນເຂົ້າມາບ້ານນີ້ແຫຼະພີ່ນ້ອງເອີຍ. ມື້ນີ້ກະຊິພາກັນເດີນທາງເນາະ ຂຶ້ນເຊໂປນເດີພີ່ນ້ອງເດີເນາະ ຂຶ້ນດຳເນີນການເປັນສະພານບຸນໃຫ້ຜູ້ໃຫຍ່ໃຈດີເນາະ ຫຼາຍໆທ່ານພີ່ນ້ອງເອີຍ. ຊິເປັນຄອບຄົວໃດນັ້ນກະຕິດຕາມກັບພວກເຮົາເພີ່ມເຕີມອີກເນາະ. ບໍ່ວ່າຊິເປັນເຂດເກົ່າເຂດໃໝ່ ເຂດພົບພໍ້ແບບໃດກະຕິດຕາມເບິ່ງກັບພວກເຮົາເພີ່ມເຕີມພີ່ນ້ອງເອີຍເນາະ. ຫຼັກໆແລ້ວຂຶ້ນໄປລອບນີ້ກະຊິມີທາງຊ່ອງບ່າວບຸນເພິ່ນເນາະ ໄດ້ເປັນສະພານບຸນໃຫ້ທາງເຮືອນຄອບຄົວຂອງນ້ອງຮົວພີ່ນ້ອງເອີຍເນາະ ກຳລັງຊິມ້າງເຮືອນມ້າງຊານໃຫ້ລາວລອບນີ້ວ່າຊັ້ນຊະເນາະ. ສ່ວນທາງບ່າວຈັນເອງເນາະ ກະຊິຂຶ້ນໄປຖາມໄຖ່ຄອບຄົວຂອງນ້ອງແດວແດ່ພີ່ນ້ອງເອີຍ ນ້ອງແດວ ນ້ອງຕົ້ນກ້າເນາະ ເລື່ອງທີ່ເລື່ອງທາງ ແລ້ວກະຄອບຄົວຂອງນ້ອງຫ້າງ ທ້າວບາຈຽງບໍ່ ວ່າຊັ້ນແມ່ນບໍ່ພີ່ນ້ອງເອີຍເນາະ. ຖ້າເອີ້ນຊື່ເພິ່ນຜິດພາດປະການໃດກໍກາບຂໍໂທດຂໍອະໄພເນາະ. ກະຊິໄປດຳເນີນການເລື່ອງສົມທົບ ບ່າວຈັນມີງົບສົມທົບ ຫຼືວ່າຊິຊື້ທີ່ຊື້ດິນບໍ່ພີ່ນ້ອງເອີຍ ເພາະວ່າຖ້າແມ່ຍ່າລາວຊິເອົາໃຫ້ເນາະ ຊິມອບໝາຍໃຫ້ລູກເຂີຍ ລູກຊາຍກັບລູກໃພ້ ກະຊິໃຫ້ທາງແມ່ຍ່າເພິ່ນນັ້ນອອກໃບມອບກຳມະສິດຄັກແນ່ເນາະ ຈົດເປັນຂອງສ້າງ ຂອງສະສົມ ຂອງອັນສິນສົມສ້າງຂອງທາງຄອບຄົວຂອງລາວວ່າຊັ້ນຊະເນາະ. ເພາະວ່າທາງແມ່ພໍ່ໃຈດີເພິ່ນນີ້ຄຳນຶງເຖິງເວລາເນາະ ປະຢ່າຮ້າງກັນ ທາງຝ່າຍຍິງນີ້ຈະເສຍປຽບພີ່ນ້ອງເອີຍເນາະ. ແຕ່ທີນີ້ແມ່ເພິ່ນມອງເຫັນວ່າ ໂອ້ ແຕ່ລະຄອບຄົວທີ່ຢ່າຮ້າງກັນນີ້ມີແຕ່ຜູ້ເປັນຜົວໄດ້ນະ ກະເລີຍຢາກໃຫ້ແບບວ່າຖ້າຮ້າງຖ້າຢ່າກັນ ກະຂໍໃຫ້ແບ່ງປັນກັນ ໃຫ້ມັນບາລານກັນວ່າຊັ້ນຊະເນາະ ໃຫ້ມັນຄົນລະເຄິ່ງ ບໍ່ໃຫ້ທາງຝ່າຍໃດຝ່າຍໜຶ່ງເສຍປຽບວ່າຊັ້ນເນາະ. ຈັ່ງໃດກໍໄປຕິດຕາມເບິ່ງກັບພວກເຮົາເພີ່ມເຕີມ. ດຽວບ່າວຈັນກໍຊິໄປສົມທົບກັບບ່າວຊຽງ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ເນາະ ກ່ອນຊິພາກັນເດີນທາງ ກະທາງບ່າວຈັນເນາະ ພີ່ນ້ອງເນາະ ຊິມາເອົາເຂົ້າ ພີ່ນ້ອງເອີຍເນາະ ແບ່ງເຂົ້າ ຂະໂມຍເຂົ້າອັນເມຍກ່ອນ ເພາະວ່າທາງແມ່ນ້ອງເຊີເພິ່ນກະຍິນດີວ່າຊັ້ນຊະເນາະ ເຫັນລູກເຫັນຜົວໄປກິນເຂົ້າກິນນ້ຳເຮືອນຜູ້ອື່ນ ແລ້ວກະມີ FC ວ່າຈັ່ງຊັ້ນຈັ່ງຊີ້ ແລ້ວກະຢາກແບ່ງປັນ ນີ້ພີ່ນ້ອງເອີຍເນາະ ກະສອບໜຶ່ງ ເປັນເຂົ້າເປືອກເດີພີ່ນ້ອງເດີເນາະ ເປັນເຂົ້າເປືອກ ແລ້ວກະອັນນີ້ກະແມ່ນຊິເອົາໄປໃຫ້ນ້ອງສອນນຳພີ່ນ້ອງເອີຍເນາະ ນີ້ ນ້ອງສອນກະສອບໜຶ່ງ ນ້ອງຫົວກະສອບໜຶ່ງເນາະ ສ່ວນຄອບຄົວອື່ນໆກະຈັ່ງວ່າກັນອີກພີ່ນ້ອງເອີຍເນາະ ຄຳວ່າຊິເອົາໄປໃຫ້ເບິດທຸກຄອບຄົວກະບໍ່ໄຫວເນາະ ເບິດຢູ່ດອກນີ້ພີ່ນ້ອງເອີຍເນາະ ເອົາໃຫ້ສອງຄອບຄົວນີ້ກ່ອນ ລອບນີ້ພີ່ນ້ອງເອີຍ ດຽວເຂົ້າປີກາຍນີ້ນີ້ຊິແບ່ງເອົາໄປໂຕນນຳພີ່ນ້ອງເອີຍເນາະ ຊິເອົາໄປຊີໄວ້ ຈັກເທື່ອມີເຂດຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ເອົາເຂົ້າເອົານ້ຳ ກໍຊິໄດ້ເອົາເຂົ້າຕົວເອງນີ້ແຫຼະວ່າຊັ້ນຊະ ຂາຍຫັ້ນແຫຼະ ເວົ້າງ່າຍໆເນາະ ພີ່ນ້ອງເນາະ ພາສາບ້ານເຮົາກໍຂາຍຫັ້ນແຫຼະ ແຕ່ວ່າແປຮູບກ່ອນ ຊິເອົາໄປຊີ ຊີແລ້ວເອົາຊັ່ງກິໂລໄວ້ໃຫ້ມັນຮອດ 50 ກິໂລ ແລ້ວກະຊີນປາກໄວ້ພີ່ນ້ອງເອີຍ ແລ້ວກະເອົາປະໄວ້ຮ້ານເນາະ ມີໜຶ່ງ ສອງ ສາມ ສີ່ ຫ້າກະສອບ ຫ້າກະສອບນີ້ກະ ຖ້າເປັນເຂົ້າສານນີ້ກະຊິຕົກຢູ່ປະມານສອງສອບ ສອງກະສອບເນາະ ສອງອັນປະມານ 100 ກິໂລ ເພາະວ່າເມື່ອເຮົາສີເຮົາຫຍັງແລ້ວກະ ມັນກະຊິຫຼຸດລົງພີ່ນ້ອງເອີຍເນາະ. ນີ້ແຫຼະ ມື້ນີ້ກະຊິມານີ້ກ່ອນ ຊື້ອີ່ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ຝັ່ງໄທເພິ່ນເອີ້ນເດດ້າບໍພີ່ນ້ອງເອີຍ ຫຼືວ່າອີ່ຫຍັງ ມອງ ບ້ານເຮົາເອີ້ນເນາະ ເອົາມອງມາກາງອັນເຂົ້າໄວ້ໃຫ້ນ້ອງເຊີເພິ່ນກ່ອນ ເພາະວ່ານົກພີ່ນ້ອງເອີຍ ນົກກະຈິບນົກກະຈາບນີ້ ໂອ້ຍ ໂພດອີ່ຫຼີເດ້. ນີ້ ຫ້ວຍ ມາຫຍຸ້ງກຸງຕຸງແທ້ບາດນີ້ ເຮັດຈັ່ງໃດບາດນີ້ ເຮັດພີ່ນ້ອງເອີຍ ມັນຖືກວິທີຢູ່ບໍ່ບາດນີ້ ໄປທາງໃດ? ເອັບ ອຶບ ໂອ້ ນີ້ເດ້ ເພິ່ນມີນັ້ນຢູ່ ກາງໄວ້ກ່ອນເນາະ ບໍ່ກາງບໍ່ໄດ້ເດ້ພີ່ນ້ອງເອີຍ ຜະລຶກອີ່ຫຼີ. ໂອ້ຍ ມັນຊິໄປເຮັດຈັ່ງໃດລະບາດນີ້ ມັນຖືກຕ້ອງຢູ່ບໍ່? ເດີ ຮຶບ ອຶບ ອຶບ ລອງເບິ່ງ ໂອ້ຍເນາະ ບໍ່ຍາວຊ້ຳພີ່ນ້ອງ ບໍ່ຮອດພື້ນຊ້ຳດອກ. ອຶບ ພໍກາງໄວ້ ພໍຂັງຊື່ໆເນາະ ພໍກັນເພິ່ນໄວ້ຊື່ດອກ. ພໍເພິ່ນເຫັນແລ້ວກໍພໍເພິ່ນປົບແດ່ເນາະ ຊັ້ນບໍ່ໄຫວ. ນີ້ ຂັງໄວ້ໜ້ອຍໜຶ່ງ. ແຕ່ວ່າຂັງນີ້ກໍຊິໄດ້ແຕ່ນົກ ໜູນີ້ຂັງບໍ່ໄດ້ເດ້ ໜູ. ເພາະວ່າມັນຍັງບໍ່ແລ້ວພີ່ນ້ອງ ເຂົ້າຍັງບໍ່ເບິດເນາະ. ເພາະວ່າມັນຜ່ານເພິ່ນໄວ້ແດ່ໜ້ອຍໜຶ່ງ. ເອົາ ໂອເຄ ວ່າດອກ ຍັງຊິມາກິນຂອງກັນຢູ່ເນາະ ພີ່ນ້ອງເນາະ. ດຽວກັບລົງມາແຕ່ພຸ້ນ ດຽວຊິເຮັດໃໝ່ອີກ ພີ່ນ້ອງເອີຍເນາະ. ລອງເບິ່ງອັນນີ້ກ່ອນ ລອບນີ້. ເນາະ ກະຕຽມເອົາເຂົ້າເອົານ້ຳໄປຝາກນ້ອງທັງສອງເພິ່ນ ພີ່ນ້ອງເອີຍເນາະ. ນ້ອງສອນກະມາຊ່ອຍວຽກຊ່ວງໜຶ່ງ ບອກໃຫ້ມາກ່ຽວເອົາ ບໍ່ມາ ພີ່ນ້ອງເອີຍເນາະ. ກະເລີຍຊິເອົາໄປຝາກເພິ່ນນີ້ລອບນີ້ ນີ້ເນາະ ສອງກະສອບ ພີ່ນ້ອງເອີຍເນາະ. ຕີເປັນກິໂລກໍປະມານ 40 ກິໂລຕໍ່ສອບໜຶ່ງເນາະ 30 ກວ່າ ເພາະວ່າເຂົ້າ ຖ້າເຮົາປະໄວ້ດົນນີ້ມັນກໍຊິເບົາເນາະ. ຖ້າແບບນັ້ນກໍຊິໜັກເນາະ. ນີ້ແຫຼະພີ່ນ້ອງເອີຍ ເອົາຂອງຝາກຂອງຕ້ອນນ້ອງເພິ່ນ. ເອົາ ປິດຟືນປິດໄຟກ່ອນເດີ. ພໍຂັງໄວ້ເລັກນ້ອຍ. ເດດາບໃສ່ໄວ້. ໄປ ບາດນີ້ພີ່ນ້ອງເອີຍ. ປາດ ໂຫດ ໜັກ. ເດີ ເອົາ ປິດໄວ້ບໍ່? ລັກເຂົ້າເມຍ ລັກເຂົ້າເມຍກ່ອນ. ກະສອບໂຕນີ້ນະ ມັນໃຫຍ່ກວ່າກະສອບປີກາຍ. ອັນນີ້ກະສອບໜຶ່ງເດ້ນີ້ພີ່ນ້ອງເອີຍ. ແມ່ນ ເພາະວ່າຊື້ກະສອບໃໝ່ແລ້ວ ກະບໍ່ໄດ້ເພີ່ມໃຫ້ມັນເຕັມດອກ ເພາະວ່າກະສອບໜຶ່ງແລ້ວປີກາຍນີ້ ກະໄດ້ແລ້ວສ່ຳ. ແມ່ນ ເພາະວ່າກະສອບປີນີ້ນະມັນຍາວ ປີກາຍນີ້ສ່ຳນີ້ເນາະ ຈັ່ງພໍຈັ່ງໄດ້ຫຼາຍປີກາຍນີ້ເນາະ. ປີນີ້ກະສອບມັນໃຫຍ່ ກະໄດ້ແລ້ວນີ້ກະພີ່ນ້ອງເອີຍ ຂອງຝາກເນາະ. ແມ່ນ 30 35 ໂລພຸ້ນແຫຼະນີ້ ເບິ່ງເນາະ. ກະປັນຄົນລະກະສອບກັບນ້ອງສອນເນາະ. ລອບນີ້ເອົາສອງຄົນນີ້ກ່ອນ ຖ້າຊິໃຫ້ເບິດຄູ່ຄອບຄົວນີ້ ເບິດພໍດີເຂົ້າເຮົາພີ່ນ້ອງ ບໍ່ໄດ້ກິນເນາະ. ມັນກະມີຫຼາຍແລ້ວ ນ້ອງອອນເນາະ ແລ້ວກະນ້ອງມາຍ ນ້ອງທາຍ ນ້ອງນ້ຳ ໂອ້ຍ ຫຼາຍພີ່ນ້ອງເອີຍ ຄຳວ່າຊິໃຫ້ເບິດນະເນາະ. ພວກເພິ່ນກະມີນ້ຳໃຈນຳເຮົາຄືກັນ ແຕ່ວ່າເອົາໃຫ້ສອງຄົນນີ້ກ່ອນ ທະຍອຍໄປແດ່ເນາະ. ບໍ່ໄຫວເນາະ. ໄປຊັ້ນ ເຮັດຈັ່ງໃດບາດນີ້ ຖ້າບ່າວບຸນມາກ່ອນ. ຖ້າບ່າວບຸນ ໃຫ້ບ່າວບຸນຫາມຊ່ອຍ ເນາະ. ຍັງວ່າແລ້ວ ລອງເບິ່ງແລ້ວວ່າ ຄືຍັງບໍ່ທັນໄດ້ສີ ລາວກໍໄດ້ ຍັງບໍ່ໄດ້ທັນໄດ້ປັ່ນເນາະ. ເປັນເຂົ້ານາງາມໆນີ້ພີ່ນ້ອງເອີຍເນາະ ຂາວໆງາມໆເລີຍແຫຼະ. ເຂົ້າ ອັນໄຮ່ເຂົ້ານາເຮົາເອງ. ຖ້າອັນເຂົ້າເຮົາຊື້ໃຫ້ພວກເພິ່ນແຕ່ເກົ່ານີ້ ມັນຊິເປັນເຂົ້າຫວຽດເນາະ ແຕ່ວ່າກໍງາມຄືກັນຢູ່ ແຕ່ວ່າມັນກໍຊິບໍ່ຄືເຂົ້ານາເຮົາປານໃດເນາະ. ມັນກໍຊິແບບວ່າ ມິດມັນກໍຢາກເຫຼືອງໆໜ້ອຍໜຶ່ງ ແຕ່ວ່າອັນນີ້ຂາວງາມແນ່ນອນພີ່ນ້ອງເອີຍເນາະ ອ່ອນນວນ ເພາະວ່າເຮົາເຮັດກິນເອງ. ໄປໃຫ້ກັນບໍ່? ເຮີ້ຍ ແປງທາງນະ ຂອງການແປງທາງ ປຶບ ໂອ້ຍ ເຈົ້າຂອງລາວ ອັນນີ້ບໍ່ເບິດ 10 ລ້ານນະ. ປາໂທ້ ເຄື່ອງຂອງເຄື່ອງຫຍັງເຕັມຮ້ອຍ ແຕ່ວ່າຂາຍຄືບໍ່ເຫັນ ບໍ່ມີມື້ໄດ້ເນາະ. ເຮົາເຮັດບໍ່ເປັນລະບົບບໍ່ພີ່ນ້ອງເອີຍເນາະ ລະບົບແບບວ່າຂາຍໄດ້ ບັດເອົາເງິນສ່ວນທີ່ຂາຍໄດ້ນັ້ນອອກມາຊື້ແນວອື່ນ ມັນກໍບໍ່ເຫັນແມ່ນວ່າຕົ້ນທຶນກຳໄລນະ. ຊິເອົາຢູ່ ຂະໜົມນີ້ກະຊິເອົາຊ່ອຍຢູ່. ບໍ່ໄດ້ ຊື້ເອງນີ້ແຫຼະ. ອັນນີ້ກະຂ້ອຍຈອງອັນໜຶ່ງເດີ ໃຫ້ບ່າວບຸນອັນນະ ຈັກລາວຊິຊື້ບໍ່ຊື້ ບອກໃຫ້ລາວກ່ອນໂລດ. ແລ້ວກະອັນນີ້ເທົ່າໃດແມ່? 40 ບໍ່ນີ້? ຊື້ໄປຝາກແມ່ນ້ອງວິກ່ອນ ເພາະວ່າລາວກິນງ່າຍນະ. ອັນນີ້ບໍ່? ອັນນີ້ກໍຄັກຢູ່ເນາະ ກັບນົມ ຊິແບ່ງໄວ້ ຊິແບ່ງເປັນຊຸດໂລດນະພີ່ນ້ອງເອີຍ. ແມ່ນ ເພາະວ່າເອົາໄປຝາກໄປຕ້ອນເພິ່ນ. ຝາກແມ່ນ້ອງວິໄປຢ້ຽມເບິ່ງກ່ອນ ຈັກເປັນຈັ່ງໃດແດ່ເນາະ. ຄືຊິເຊົາໄດ້ແຫຼະ ລາວກໍໄດ້ພີ່ນ້ອງເອີຍ. ນີ້ ເຮັດເປັນຖົງໄວ້ເລີຍ. ພໍ ເບິດເງິນແຫຼະ. ຫຶ ຕົວໃຫຍ່ກວ່ານີ້ບໍ່ມີບໍ່ແມ່? ຕົວນັ້ນແຫຼະ ຕົວນັ້ນລຸ່ມຫັ້ນ ມືຢ່າງນັ້ນນະ. ຫຶ ບໍ່ ຢູ່ລຸ່ມ ຕົວໜຶ່ງ ຕົວນັ້ນປູດໆອອກນະ. ນີ້ບໍ່? ເຈາະກໍມີແຫຼະ. ນີ້ບໍ່? ເຮືອນນ້ອງນ້ຳຫວານນັ້ນສະໝ້ອຍຢູ່ພີ່ນ້ອງເອີຍເນາະ. ພຸ້ນແຫຼະລອບໜ້າ ເພາະວ່າຊ່າງເພິ່ນຄືຊິຫາ ຖາມຊ່າງເບິ່ງແດ່ ກ່ຽວເຂົ້າ ເພາະວ່າໂທຫາກໍບໍ່ຮັບ. ນີ້ ໂອ້ ໂຊ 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 ໂອ້ ກ່ອນ ໃຫ້ບ່າວບຸນເພິ່ນມາກ່ອນ ຢາກໃຊ້ລາວເດ້. ນີ້ ໂອເຄແຫຼະ ກະມີຈັ່ງວ່າກັນອີກ ມີພີ່ນ້ອງເນາະ. ກຽມເດີນທາງກ່ອນພີ່ນ້ອງເອີຍ ມື້ນີ້ ຄືບ່າວຈັນແຈ້ງຫັ້ນແຫຼະເນາະ ພີ່ນ້ອງເນາະ. ຂຶ້ນໄປລອບນີ້ກະຊິມີຫຼັກໆເລີຍ ກະຄືຂຶ້ນໄປສົມທົບກັບບ່າວຊຽງ ຄອບຄົວບ່າວບາຈຽງກັບສາວຫ້າງເນາະ. ລຸ້ນກັນວ່າຊິໄດ້ທີ່ໄດ້ທາງເປັນຂອງຕົວເອງບໍ່ ຫຼືວ່າຊິມີການປຸກສ້າງແນວໃດບໍ່ເນາະ. ແລ້ວກະມ້າງເຮືອນນ້ອງຫົວເພິ່ນເນາະ ທາງບ່າວບຸນເພິ່ນເປັນສະພານບຸນໃຫ້ພໍ່ບຸນທົງ ພີ່ນ້ອງເອີຍ. ກະຊິປ່ຽນແຜ່ນປ່ຽນຝາໃຫ້ເພິ່ນໃໝ່ເນາະ. ແລ້ວກະທາງບ່າວຈັນກະມີອີກເຄສໜຶ່ງ ຄືເຄສນ້ອງຕົ້ນກ້າ ຫຼືວ່ານ້ອງແຫຼວ ພີ່ນ້ອງເອີຍເນາະ. ລຸ້ນເບິ່ງ ອັນນີ້ກະຊິໄດ້ທີ່ໄດ້ດິນເປັນຂອງຕົວເອງບໍ່ ຫຼືວ່າຊິປຸກສ້າງຢູ່ໝ່ອງເກົ່າ. ລາວບໍ່ຢູ່ໝ່ອງເກົ່າລາວ ພີ່ນ້ອງເອີຍ ເພາະວ່າລາວວ່າຢູ່ຫັ້ນແຫຼະ ມີການລົ້ມຫາຍຕາຍຈາກສາມສີ່ຄົນແລ້ວວ່າຊັ້ນ. ລາວກໍເລີຍຢາກຍ້າຍຂຶ້ນມາໃກ້ໝູ່ ເພາະວ່າມັນຄ້າຍໆກັບປ່າຊ້າເກົ່າວ່າຊັ້ນຊະເນາະ. ເປັນທາງຜີວ່າຊັ້ນພີ່ນ້ອງເອີຍ. ລຸ້ນເບິ່ງເນາະ ທາງອ້າຍໃຈດີກັບເອື້ອຍໃຈດີເພິ່ນມອບໝາຍໃຫ້ເຂົ້າໄປຖາມເບິ່ງຢູ່ວ່າ ເຈົ້າຂອງທີ່ເພິ່ນຢາກໄດ້ເທົ່າໃດເນາະ ຊິຂາຍໃຫ້ເທົ່າໃດຫັ້ນນະ ກະຕິດຕາມເບິ່ງເດີພີ່ນ້ອງເດີ. ຂຶ້ນຫຼັກໆກະມີຢູ່ສອງເຂດ ບ່າວຈັນຂຶ້ນໄປຮອບນີ້ພີ່ນ້ອງເອີຍເນາະ. ເອົາ ກະຊິເອົາລົດຄັນໃໝ່ມື້ນີ້ພີ່ນ້ອງເອີຍ ໃຫ້ບ່າວບຸນເພິ່ນຈອດໄວ້ນີ້ເນາະ ເພາະວ່າປະໄວ້ພຸ້ນຈັກນະ ຢ້ານ ອັນຢູ່ນີ້ຍັງວ່າແມ່ນ້ອງເຊີເພິ່ນພໍໄດ້ອັນໝຸນຮົ້ວອອກໄດ້ແດ່. ກະຊິໃຫ້ບ່າວບຸນເພິ່ນມາປະໄວ້ນີ້ ກໍເອົາລົດຄັນໃໝ່ໄປເບິ່ງກ່ອນຮອບນີ້ເນາະ. ເອົາ ໂອເຄຊະພີ່ນ້ອງ ຕຽມໂຕເດີນທາງກ່ອນເດີ ເກັບສົ່ງເກັບເສື້ອກ່ອນ ຈັກຊິຂຶ້ນຈັກມື້ຈັກມື້ ກະຕິດຕາມເບິ່ງເນາະ. ລົມຫ້ວຍໆ ພີ່ນ້ອງເອີຍ ປາດໂທ້ ມີແຕ່ໃຫ້ແມ່ເພິ່ນໄລ່ຄ່າເສຍຫາຍບາດນີ້ ນີ້ເນາະ. ສະບາຍດີເນາະ. ໂອ້ ໃຈດີເດ້ພີ່ນ້ອງເອີຍ ທາງແມ່ນ້ອງເຊີເພິ່ນກໍໄດ້ເນາະ ເຂົ້າຕົວເອງເລີຍ. ບ່າວຈັນບໍ່ໄດ້ເຮັດນຳຈັກດີ້ໃດ ມີແຕ່ເພິ່ນເຮັດເນາະ. ເພິ່ນກໍຍັງເອົາໃຫ້ໄປຝາກເຂດຊ່ວຍເຫຼືອເຮົາ ກະເອົາ ພີ່ນ້ອງ ໄດ້ບຸນນຳກັນເນາະ. ນ້ຳໃຈ ກິນບໍ່ເບິດ. ກະຂໍຂອບໃຈຫຼາຍໆ ພີ່ນ້ອງເອີຍເນາະ ຄອບຄົວໃຫ້ການຊັບພອດວຽກງານເນາະ. ໄປຮອບນີ້ກະເບິ່ງ ພີ່ນ້ອງລຸ້ນເບິ່ງວ່າຊິພົບພໍ້ຫຍັງແດ່ ຊິມີເຂດຊ່ວຍເຫຼືອແບບໃດແດ່ ຕິດຕາມເບິ່ງເນາະນຳກັນ. ສຳລັບມື້ນີ້ ຄລິບນີ້ທາງບ່າວຈັນໄປແລ້ວ ພີ່ນ້ອງເອີຍ ຂໍເຂົ້າເກັບເສື້ອເກັບຜ້າກ່ອນເດີ. ສະບາຍດີ ໄປເນາະ.